ໃນຕອນເຊົ້າຂອງວັນທີ 8 ກໍລະກົດ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ອີດີ ອີວານ ບິນ ມາມຸດ ເອກອັກຄະລັດຖະທູດແຫ່ງມາເລເຊຍປະຈຳລາວ, ພ້ອມທັງໄດ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະດັບຫຼຽນກາມິດຕະພາບໃຫ້ແກ່ທ່ານທູດ. ໄດ້ສະແດງຄວາມຍິນດີເປັນຢ່າງຍິ່ງ ທີ່ເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມາເລເຊຍ ຕະຫຼອດໄລຍະ 60 ປີຜ່ານມາ ສືບຕໍ່ໄດ້ຮັບການພັດທະນາ ແລະ ເສີມຂະຫຍາຍໃຫ້ເລິກເຊິ່ງຍິ່ງໆຂຶ້ນ ໃນຫຼາຍຂົງເຂດການຮ່ວມມື. ພ້ອມທັງສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ບົດບາດອັນຕັ້ງໜ້າຂອງທ່ານທູດ ຕະຫຼອດໄລຍະ 3 ປີກວ່າຜ່ານມາ ດ້ວຍຜົນສຳເລັດອັນຈົບງາມ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມາເລເຊຍ, ໂດຍສະເພາະແມ່ນດ້ານການເມືອງ, ເສດຖະກິດ, ການຄ້າ, ການລົງທຶນ, ການພັດທະນາຊັບພະຍາກອນມະນຸດ, ພະລັງງານສະອາດ, ການທ່ອງທ່ຽວ, ກະສິກຳ, ທະນາຄານ, ການໄປມາຫາສູ່ລະຫວ່າງປະຊາຊົນສອງຊາດ ແລະ ອື່ນໆ, ລວມທັງການສະໜັບສະໜູນເຊິ່ງກັນແລະກັນຢ່າງຕໍ່ເນື່ອງລະຫວ່າງສອງປະເທດ, ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ກໍຄືໃນຂອບອາຊຽນ, ໂດຍສະເພາະການສະໜັບສະໜູນການເປັນປະທານອາຊຽນຂອງລາວໃນປີ 2024 ທີ່ຜ່ານມາ. ສຳລັບການຊ່ວຍເຫຼືອດ້ານການພັດທະນາຊັບພະຍາກອນມະນຸດຢູ່ລາວ ໂດຍຜ່ານການໃຫ້ທຶນຝຶກອົບຮົມ ແລະ ທຶນການສຶກສາ ພາຍໃຕ້ໂຄງການຮ່ວມມືດ້ານວິຊາການຂອງມາເລເຊຍ, ເຊິ່ງນັບແຕ່ປີ 1991 ມາເຖິງປັດຈຸບັນ, ມີພະນັກງານລັດຖະກອນຈາກຂະແໜງການຕ່າງໆຂອງລາວເຂົ້າຮ່ວມຫຼາຍກວ່າ 2,000 ຄົນ. ນອກຈາກນີ້, ທ່ານທູດຍັງມີຜົນງານອັນພົ້ນເດັ່ນໃນຖານະເປັນຫົວໜ້າຄະນະທູດຕ່າງປະເທດປະຈຳລາວ ນັບແຕ່ວັນທີ 13 ມີນາ ປີ 2025 ເປັນຕົ້ນມາ, ເຊິ່ງໄດ້ນຳພາຄະນະທູຕານຸທູດ ແລະ ອົງການຈັດຕັ້ງສາກົນປະຈຳລາວ ເດີນທາງຢ້ຽມຢາມແຂວງຫົວພັນ ແລະ ແຂວງບໍ່ແກ້ວ ເພື່ອຕິດຕາມສະພາບການພັດທະນາເສດຖະກິດສັງຄົມ ແລະ ຊອກຫາທ່າແຮງໃນການຊຸກຍູ້ສົ່ງເສີມການຮ່ວມມືດ້ານການຄ້າ ແລະ ການລົງທຶນ, ພ້ອມທັງໄດ້ຊ່ວຍອຳນວຍຄວາມສະດວກໃຫ້ແກ່ການລົງທຶນຂອງມາເລເຊຍໃນລາວ, ໂດຍສະເພາະແມ່ນການຈັດກອງປະຊຸມສຸດຍອດສະພາທຸລະກິດອາຊຽນ-ມາເລເຊຍຄັ້ງທີ 1 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນທ້າຍປີທີ່ຜ່ານມານີ້.